ວັນອາທິດນີ້ສັ່ງພິດຊາໜ້າໃດກໍໄດ້ ຊື້ໜຶ່ງແຖມໜຶ່ງ ແລະທີ່ສຳຄັນໂປຣໂມຊັນນີ້ມີສະເພາະເດືອນກຸມພານີ້ເທົ່ານັ້ນ. ແລະມື້ນີ້ຄູ່ຮັກນັກເລງຕອນກໍຈະພາທຸກຄົນມາທີ່ໂຮງແຮມຮໍລິເດອິນ ເພາະໄດ້ຍິນວ່າຫ້ອງອາຫານໂລເຊລາຢູ່ທີ່ຊັ້ນໜຶ່ງ ເພິ່ນຈັດໂປຣໂມຊັນສຸດຄຸ້ມອີກແລ້ວ ແຕ່ວ່າມີສະເພາະໃນທຸກໆວັນອາທິດຂອງເດືອນກຸມພານີ້ເທົ່ານັ້ນເດີທຸກຄົນ. ຂໍແນະນຳເລີຍວ່າສາຍພິດຊາເລີຟເວີທັງຫຼາຍບໍ່ຄວນພາດ ເພາະດົນໆເພິ່ນຈຶ່ງຈະມີໂປຣໂມຊັນແບບນີ້ຂຶ້ນມາເທື່ອໜຶ່ງ ແລະທີ່ສຳຄັນພິດຊາເລີ່ມຕົ້ນພຽງແຕ່ຖາດລະ 170,000 ເທົ່ານັ້ນ. ຈະສັ່ງເປັນໜ້າສະໂມກແຊລມອນກໍໄດ້ ຫຼືວ່າໜ້າເປບໂປໂຣນີກໍດີ ສັ່ງໜຶ່ງຖາດໄດ້ອີກໜຶ່ງຖາດທັນທີ ສາມາດເລືອກໜ້າໄດ້ເດີທຸກຄົນ. ລູກຄ້າຢາກຈະສັ່ງມາກິນຢູ່ຮ້ານ ຫຼືຈະສັ່ງກັບບ້ານກໍໄດ້ເຊັ່ນດຽວກັນ ແຕ່ຖ້າສັ່ງກັບບ້ານຈະຕ້ອງໄດ້ມາຮັບເອງນະຈ໊ະ. ໃຜທີ່ມັກພິດຊາແປ້ງບໍ່ບາງ ບໍ່ໜາຫຼາຍເກີນໄປ ຮັບຮອງວ່າຕ້ອງຕິດໃຈແນ່ນອນ ເພາະເພິ່ນເຮັດມາໄດ້ໃນລະດັບທີ່ພໍດີແຮງ. ແລະຢ່າລືມເດີທຸກຄົນ ພິດຊາໜຶ່ງແຖມໜຶ່ງ ເພິ່ນຈະມີສະເພາະໃນທຸກໆວັນອາທິດຂອງເດືອນກຸມພານີ້ເທົ່ານັ້ນ. ຮູ້ແລ້ວກໍຮີບຟ້າວພາກັນໄປ ຖ້າບໍ່ຢາກພາດ ຢູ່ທີ່ຫ້ອງອາຫານໂລເຊລາຊັ້ນໜຶ່ງຂອງໂຮງແຮມຮໍລິເດອິນ ເພິ່ນເປີດໃຫ້ບໍລິການທຸກມື້ຕັ້ງແຕ່ 11 ໂມງສວຍຈົນຮອດ 9 ໂມງເຄິ່ງຕອນແລງ.